ກໍຄືລູກເຈົ້ານີ້ບໍ່ເຄີຍໄດ້ເຂົ້າໂຮງຮຽນເລີຍບໍ່? ເຂົ້າເລີຍ. ເຂົ້າແລ້ວອອກບໍ່? ເອີ ເອົາ. ເຂົ້າຮອດຫ້ອງໃດແປງ? ກໍ ປ.2 ປ.2 ບໍ່? ປ.2 ລູກ. ເອີ ອ່ານເປັນບໍ່? ມັນບໍ່ເປັນແລ້ວ ມັນປະໂຮງຮຽນແຕ່ເຫິງແລ້ວນີ້. ມັນປະໂຮງຮຽນເລີຍ ມັນບໍ່ໄດ້ຖືໂຮງຮຽນເລີຍ. ແຕ່ມື້ອັນນີ້ບໍ່ໄດ້ເຂົ້າເລີຍ. ເອີ ຢູ່ພຸ້ນມັນເຂົ້າ. ໂອ້ຍ ເດັກນ້ອຍກຳລັງຊິມີການສຶກສາ ອາດຈະມາຈົບລົງດ້ວຍຄຳວ່າທຸກຍາກ. ທຸກຍາກ ໄປຂໍເຂົ້າ ຫຼືວ່າ ຄຳວ່າບໍ່ມີ ແມ່ນີ້ລະ ແມ່ບໍ່ມີໝູ່ໄປນີ້ນະ. ໄດ້ໄປຂໍເຂົ້ານຳແມ່. ມີໂຕມາໃຫຍ່ດອກລູກຂ້ອຍ. ເອີ ຕາຍແລ້ວ. ບໍ່ຫຳ ຕອນໄປຂໍເຂົ້ານັ້ນ ຮູ້ສຶກວ່າຈັ່ງໃດ? ໂດຍ. ທຸກຍາກບໍ່? ທຸກຍາກປາກໝໍ້. ອີ່ຕົນຢູ່ບໍ່? ອີ່ຕົນແມ່ຢູ່ບໍ່? ເອີ ໄປນຳແມ່ນີ້ ສົມມຸດເຫັນໝູ່ໄປໂຮງຮຽນນີ້ ໄດ້ຄິດຢາກໄປຢູ່ບໍ່? ຢາກໄປ. ເອີ ຄິດຢາກໄປຢູ່ ແຕ່ວ່າເຮັດຈັ່ງໃດເຮົາມັນບໍ່ມີຄືໝູ່ເນາະ. ບໍ່ມີເຂົ້າຊິໄປ ເຂົາມີ. ໂອ້ ເນາະ ອີ່ຕົນເດ້ພໍ່ແມ່ພີ່ນ້ອງ. ແຕ່ເກົ່າຫັ້ນ ບ່າວບາງກໍຜູ້ໜຶ່ງແຫຼະທີ່ວ່າຢາກໄປໂຮງຮຽນເນາະ ແຕ່ວ່າຄັນພໍ່ແມ່ໃຫ້ຂາດໂຮງຮຽນໄປເອົານ້ອງນີ້ ໂອ້ ໄຫ້ເລີຍທຸກຄົນ. ບັດໃຫຍ່ໆມາບັດນີ້ ແມ່ໃຫ້ໄປໂຮງຮຽນກະ ມັນມີຈະໄປຊ້ຳ. ມັນຢາກໄປແລ້ວ ໃຫຍ່ແລ້ວ ອາຍຄົນເດ້. ເອີ ກະພໍອ່ານອອກຂຽນເປັນທຸກຄົນເອີຍ ກະບໍ່ໄດ້ພໍແບບ ເຂົ້າໂຮງຮຽນເບິ່ງລູກຂ້ອຍ. ເພິ່ນເລີນນະ ປ.2 ມັນອອກ ບັກນ້ອຍ ຂ້ອຍເອີ້ນ ນ້ອຍບໍ່ນະ? ປອກໆ ລູກກົກ. ຜູ້ມາແຕ່ພຸ້ນຕິ? ເອີ ອັນນ່າ ປ້ອງໆ ເອີ້ນວ່າເລີຍກໍ ຫຳໆ ມາພີ້ ມາພີ້. ເອີ ມາຖາມເດີ ບໍ່ເຄີຍເຫັນເຈົ້າຈັກເທື່ອເດ້ນີ້. ມາແຕ່ເຊີນນີ້ນະ. ເອີ ເພິ່ນມາແຕ່ເຫິງເລີຍນະ. ມາແຕ່ເຫິງ ລູກອັນນັ້ນ ນ້ອງມັນຊ່ຳນີ້ຄືກັນ ຢູ່ນຳພໍ່ນຳ. ຍັງມີຜູ້ຢູ່ນຳພໍ່ນະ? ເຂົາໃຫ້ເສື້ອ ເຂົາໃຫ້ເງິນ. ເອີ ຜູ້ນັ້ນນະນ້ອງລາວ. ຜູ້ນີ້ບໍ່ເປັນລູກກົກ? ເອີ. ເອີ ເຮົາຄືມີເຄີຍເຫັນລາວວະ? ເຄີຍເຫັນຈ້າ ເຄີຍເຫັນ. ຮະ ເອີ ຢ່າໄປທາງເລີນນີ້ຮະ. ແປວ່າເລີຍບັດນີ້ ໄປເອົາກົກຫຍັງ? ໂອ້ ໄປເອົາມະຂາມບໍ່? ມະຂາມສຸກນີ້ ມະຂາມດິບນີ້. ເອີ ກິນສົ້ມແລ້ວວະ. ເອີ ຜູ້ນັ້ນ ຜູ້ຢູ່ນຳພໍ່ຫັ້ນຕ່າງຫາກອີກ. ນ້ອງມັນຫັ້ນແຫຼະ. ໂອ້ ສອງບໍ່ຜູ້ນະ? ຜູ້ນີ້ປ້ອງ. ເອີ ສະເພາະເຂົາຈຶ່ງເອີ້ນເຈົ້າວ່າປ້ອງເນາະ. ຜູ້ນີ້ໄດ້ເຂົ້າໂຮງຮຽນບໍ່? ມັນເຂົ້າ ປ.2 ມັນຢູ່ທີ່ພຸ້ນ. ເອີ ແລ້ວອອກອີກ? ອອກອີກ ອັນນີ້ກໍໄດ້. ມັນໃຫຍ່ແລ້ວນີ້ ເຮົາເຮັດລອງເບິ່ງອີກ. ເອີ ແລ້ວບໍ່ໄດ້ໄປເລີຍບັດນີ້? ມັນເຂົ້າ ມັນບໍ່ໄດ້ໄປ. ໂທ້ ອັນນັ້ນເດ້ ໝໍຂາວເດ້ ໄດ້ໄປຢູ່ບໍ່? ໝໍຂາວມັນບໍ່ໄດ້ໄປລູກ. ໂອ້ຍ ໃຫ້ລົງເລີຍ ໝໍຂາວ. ມັນມີເລື່ອງເນາະ ທຳອິດນີ້ກະຕ້ອງພໍ່ແມ່ແຫຼະຄຸມໃຫ້ລົງກ່ອນເນາະ. ມັນໄປຕິດໝູ່ ໝູ່ຫຼາຍບໍ່? ອັນນີ້ແປ້ງ ຕອນເຈົ້າເຂົ້າໂຮງຮຽນນະ ໝູ່ຫຼາຍບໍ່? ມ່ວນແຫຼະເນາະ ເຫັນໝູ່ເດ້. ເລື່ອງໝູ່ຢູ່ໂຮງຮຽນນີ້ມ່ວນ ພໍ່ແມ່ພີ່ນ້ອງເນາະ. ຄັນເລີກໂຮງຮຽນແລ້ວກະເອົາແຫຼະ ໜ້າຫງອຍເພີມັນແຫຼະ ຍ່າງເມືອຫາ. ເອີ ໄປໂຮງຮຽນມ່ວນແຫຼະແປ້ງເອີຍ ຜູ້ສາວກໍຫຼາຍ ໝູ່ກໍຫຼາຍ ໄດ້ຫຍອກໄດ້ຫຼິ້ນນຳໝູ່. ບໍ່ເປັນເລີຍບໍ່? ອັນອາແປ້ງເດ້ ເປັນຢູ່ນັບເລກ 1 ຮອດ 10 ເປັນນະ? ເອີ ມານັບໃຫ້ອ້າຍເບິ່ງດູ ມີເຊີນະ ຄັນຊິເວົ້າສູ່ຟັງນີ້. ເປັນນະ? ນັບດູເອົາ. ຮະ? ຮະ? ອັນ ຄັນເຂົາເອົາເງິນໃຫ້ເດ້ ເປັນຢູ່? ຄັນເຂົາເອົາເງິນໃບ 10 ໃບ 20 ເດ້ ຮູ້ຈັກຢູ່ບໍ່? ຮູ້ຈັກ. ກໍພໍຮູ້ຈັກຢູ່ເນາະ. ໂອ້ ກໍດີເດ້ ບາງຄົນ ໂອ້ ບໍ່ຮູ້ຈັກອີ່ຫຼີເດ້ ພໍ່ແມ່ພີ່ນ້ອງເອີຍເນາະ. ຂ້ອຍບໍ່ຈັກເດ້. ເອີ ເງິນບາດບໍ່ຈັກເລີຍ. ເງິນບາດບໍ່ຈັກເລີຍ ບໍ່ເຄີຍເຫັນເລີຍນະ? ບໍ່. ອໍ ຕັ້ງແຕ່ບ່າວລາວເຂົ້າມານີ້ກະຮູ້ຈັກຢູ່ແມ່ນບໍ່? ເອີ ຕັ້ງແຕ່ກ່ອນບ່າວລາວເຂົ້າມານີ້ຄືບໍ່ຮູ້ຈັກເງິນເລີຍ. ໂອ້ 1000 ບາດ ຈັກເປັນແນວໃດ ບໍ່ເຄີຍຈັບ. 1000 ບາດບໍ່ຈັກ. ເອີ ແຕ່ວ່າໄດ້ຈັບແລ້ວຕິດຽວນີ້? ໄດ້ຈັບແລ້ວ. ໂອ້ ເອີ ຖືວ່າເປັນຄັ້ງແລກໃນຊີວິດເນາະ. ເອີ ຄັນມີພໍ່ບ່າວລາວນີ້ກະ ຄັນມີພໍ່ສາຍບຸນຫຼາຍໆຄົນກະຄືຊິບໍ່ໄດ້ເຫັນເງິນບາດເພິ່ນວ່າ. ບໍ່ຈັກ. ເອີ ລາວໃຫ້ຂ້ອຍ 1000. ຊີວິດນີ້ໄດ້ເຫັນເງິນບາດແລ້ວແມ່ນບໍ່? ເພິ່ນວ່າໄດ້ເຫັນແລ້ວເງິນບາດ ແຕ່ບໍ່ໄດ້ເຫັນແຕ່ປະເທດໄທເນາະ. ບໍ່ໄດ້ເຫັນແຕ່ປະເທດໄທ. ໂອ້ ຄົນລາວຫຼາຍໆຄົນກໍແບບນັ້ນນະ ພໍ່ແມ່ພີ່ນ້ອງ. ເອົ້າ ຈັ່ງໃດກະໝໍແປ້ງ ຮຽນເກັ່ງໆເນາະແປ້ງເນາະ ຮຽນເກັ່ງໆ ແລ້ວຈັ່ງໄປປະເທດໄທຫາເງິນເນາະ ສົ່ງມາໃຫ້ແມ່. ໃຫຍ່ໄວໆ ປີໜ້າໄດ໋. ໃຜຊິມາຢູ່ນຳລູກເຈົ້າຊະ? ເຂົາໃຫ້ນ້ອງໄປເອົາ. ນ້ອງເອົາ. ນ້ອງຢູ່ໜອງເບັນ. ເອີ ຢູ່ໜອງເບັນກໍມີນ້ອງຜູ້ໜຶ່ງ. ເລີຍເອົາກ່ຽວເຂົ້າແລ້ວກໍໄປເບິ່ງ. ໂອ້ ໄປຫາອີກແລ້ວ. ໄປຫາເງິນນີ້ເດ້. ເພິ່ນໄດ້ໂທລະສັບແລ້ວ ບັດນີ້ໂທມາຫຼິ້ນນຳແດ່ເດີ. ໂທມາຫຼິ້ນນຳເຖົ້າແປງແດ່ເນາະ ແປງ ຝາກເງິນມາໃຫ້ເຖົ້າແປງຊື້ຂະໜົມແດ່. ສະມິງຢູ່ເຮືອນໜ້ອຍ. ສະມິງກໍຢູ່ເຮືອນກັບອ້າຍແປງ. ມັນເຄາະຕາເດ້ຫະ. ມີແຕ່ນອນເນາະ. ໂອ້ຍ ເຈັບ ເຈັບ. ມາ ມາ ຕູນເບັດຫຍັບບື ເຮັດບໍ່ໄດ້ລະ ຄືອັດຕາ ເສັດ ອັນນີ້ມັນຮາດໄດ້ເສີ. ແປງເນາະ ແປງຫາກິນໝານ ຍອມຮັບຢູ່ ເພິ່ນຫາກົບຫາຂຽດນີ້ ໂອ້ຍ ພໍໄດ້ລ້ຽງປາກລ້ຽງນ້ອງ. ໝໍ້ຊຸມນີ້ ລາວມາແຕ່ນາ ຂຽດຈະເຕັມໝໍ້ກິນມື້ເຊົ້າ. ຕອນຊຸມຂ້ອຍເມືອຫັ້ນເດ້. ໂອ້ ໄປເຮັດອັນເລີຍ ຂຸດບໍ່? ຂຸດຢູ່ອັນແຄມໜອງນີ້. ໝານເນາະ ເຈົ້າກໍໄດ້. ຫາເກັ່ງຂະໜາດ ເກັ່ງ ໄປຫາກິນ ຫາກິນເກັ່ງ ເຂົາເອີ້ນວ່າຫາກິນໝານ. ລູກຂ້ອຍເລີຍ. ແຕ່ຈັກປີແລ້ວນີ້ ໝໍແປງນີ້? 7 8 ປີ. 8 ປີ. ໂອ້ ປາກປະເນງ ອອກແຂວແລ້ວເດີ. 8 ປີນີ້ກະແຂວຫຼົ່ນເນາະທຸກຄົນ ແຂວຫຼົ່ນແລ້ວ. ພໍດີ ພໍດີແບບດຸຫາຢູ່ຫາກິນ ແຕ່ວ່າຄັນເພິ່ນໄດ້ເຂົ້າໂຮງຮຽນນີ້ກະເນາະ. ປໍໃດ ສົມມຸດວ່າເຂົ້າໄປອີກນີ້ ປໍ 2 ບໍ່? ຫຼືວ່າເລີ່ມແຕ່ ປໍ 1 ບໍ່? ເລີ່ມ ປໍ 1. ໄດ້ເສຍອີ່ຫຍັງແດ່ ສົມມຸດເຂົ້າໂຮງຮຽນນີ້ນະ? ໂອ້ ເສຍເຈົ້າ. ເສຍເງິນບໍ່? ເຈົ້າກໍຢາກໃຫ້ລູກໄດ້ຮຽນຢູ່ບໍ່? ສົມມຸດມີຜູ້ຫຼັກຜູ້ໃຫຍ່ເພິ່ນສະໜັບສະໜູນ ສົມມຸດເພິ່ນວ່າ ຊິຊື້ປຶ້ມ ຊື້ຊົງ ຊື້ເສື້ອໃຫ້ ໃຫ້ເຂົ້າໂຮງຮຽນເດີນີ້ ເຈົ້າຊິໃຫ້ເຂົາເຂົ້າຢູ່ບໍ່? ໃຫ້ເຂົ້າເລີຍ. ແປງເດ້ ຊິໄປຢູ່ບໍ່? ໄປເນາະ. ຮະ? ໄປໂຮງຮຽນຕ້ອງໄປຄູ່ມື້ເດ້ແຫຼະ ບໍ່ໄປແຕ່ວັນເສົາກັບວັນທິດແຫຼະ. ຊິບໍ່ໄດ້ເອົານ້ອງແລ້ວ ບັດນີ້ໄປໂຮງຮຽນແລ້ວ. ຂ້ອຍເອົາເອງ ຂ້ອຍໃຫ້ຍາກເອີຍ. ເອົາແບບນີ້ກໍໄດ້ແປງ ອ້າຍເຫັນຢູ່ຜູ້ຍິງຜູ້ໜຶ່ງໃນບ້ານເຈົ້ານີ້ ອຸ້ມນ້ອງໄປໂຮງຮຽນໂລດ. ເອົານ້ອງມັດໃສ່ແອວນີ້ຍ່າງໄປເລີຍ. ມື້ນັ້ນເຫັນຢູ່. ແຕ່ລະຄົນມັນກະຄືວ່າແຫຼະທຸກຄົນ ຄວາມສະດວກມັນຕ່າງກັນ. ບາງຄົນກະພໍ່ແມ່ບໍ່ໄດ້ໃຫ້ເອົານ້ອງອີ່ຫຍັງ. ໂອ້ຍ ເລກເດັດຕິຫະ ຂາວ ເລກເດັດບໍ່ຫະ? ລອງຕິ ພໍດີແຫຼະ ເອື້ອຍພອນວິໄລໄປຂາຍກະບອງນີ້ ພໍດີໝົດເລີຍ. ເລກຫຍັງມື້ນີ້ເອົາ? ຖ້າວັນຈັນຈັ່ງມາຖາມເນາະ. ໂອ້ຍ ເລກໜາກເບົາບາງເອີຍ ເລກໜາກມາ ຈົນກູລຳເປົາເລກອາຍາຄູ ຕາເຈົ້າປຽດເລກອາເຊ ກວ່າໂຈດເຊັ່ນເນາະ ເລກຈິຕະເບົາຈະບົນ ລອງຕົກເດີ ຕົກເດີ. ແຫຼະ ເຈົ້າພັນນະ ເຈົ້າພັນນະເລກ. ໂອ້ ເປົາອາຍາຄູ ຂຸດໄປຕະໄກດອກ ອາຍາຄູຢ້ຽງ ພັນ ພັນຢູ່ໃສ? ພັນຢູ່ເຮືອນນີ້. ພັນວ່າເພິ່ນເຮັດແນວໃດ? ອາຍາຄູເຮັດ ອາຍາຄູວ່າ ອາຍາຄູໄປສະບົງພວກເຈົ້າ. ໜ້າແຕ່ວ່າອາຍາຄູ ສີເພິ່ນແຫຼະ ສີແດງ. ສີແດງຖືກຕ້ອງ. ສີແດງເລີຍ. ເສຍໃຈ ແຫຼະ ເພິ່ນມາບອກຈະໄດ້ຫັ້ນນະເນາະ ເພິ່ນຢາກໂພດຈະໄດ້ຫັ້ນ. ເອົາ ຄືມື້ນັ້ນເຂົາກໍມາຂາຍເລກຢູ່ນີ້ແມ່ນນະ ຍັງບໍ່ໄດ້ຊື້. ອັນທີ່ຊື້ແບບຢາກເອົາເງິນໄວ້ຊື້ມາເຮັດແປ້ງນົວແດ່ເນາະ. ເພິ່ນຊິອ່ານຮອດ 10 ເອົາ ແປງເວົ້າສູ່ຟັງເບິ່ງ ນັບ 1 ຮອດ 10 ເບິ່ງ ຮອດບໍ່ແຫຼະ? ນັບດູ ນັບໃຫ້ອ້າຍຟັງດູ. ຈັກໜ້ອຍຊິໄດ້ເຂົ້າໂຮງຮຽນບໍ່ຈັກແລ້ວ ແປງກັບມາຂາວນີ້. ຂາວໄດ້ໄປຢູ່ໂຮງຮຽນຫຳ? ຊິໄປບໍ່? ສົມມຸດຜູ້ໃຫຍ່ເພິ່ນເຫັນນີ້ ເພິ່ນຢາກໃຫ້ເຈົ້າໄປນີ້ ເຈົ້າຊິໄປຢູ່? ຫຶ? ໄປບໍ່ແຫຼະ? ບໍ່ໄປ ບໍ່ໄປຫຼືໄປ? ບໍ່ຂາວກໍໄປເດ້ໂຮງຮຽນເນາະຂາວ. ໝູ່ຫຼາຍເດ້ໂຮງຮຽນນະ. ຖາມອາແປງຕິ ອາແປງຜູ້ໄປໂຮງຮຽນນະ. 11 ໜຶ່ງກ່ອນແຫຼະ ໜຶ່ງ ສອງ ສາມ ນັບດູ ນັບໃຫ້ລາວຟັງດູ. ຂຽນໄດ້ເປັນຢູ່ ຂຽນ ຮະ? ຂຽນ ຂຽນເລກ 1 ຮອດເລກ 10 ເປັນບໍ່? ເປັນ. ເປັນບໍ່? ໂອ້ ເກັ່ງເດ້. ໃສ ເອົາບິກມາຂຽນໃຫ້ອ້າຍເບິ່ງດູ. ບໍ່ມີ. ຮະ? ບໍ່ມີບິກຊ້ຳທຸກຄົນ. ມື້ໜ້າ ມື້ໜ້າ ມື້ໜ້າຊິຖືບິກຖືປຶ້ມມາໃຫ້ສອງອ້າຍນ້ອງນີ້ຂຽນ. ໃຜຂຽນຮອດ 10 ແຫຼະ ເອົາຂະໜົມໃຫ້ສອງກ້ອນເລີຍເນາະ. ເອົາບໍ່ແຫຼະ? ບຸນເພັງຫັ້ນ ເປັນໄດ໋ ບຸນເພັງໄດ໋. ເປັນວ່າບຸນເພັງລົງໂຮງຮຽນແລ້ວ ບໍ່? ເອີ ລົງແລ້ວໄດ໋. ຂຽນ ກ ໄກ່ ຮອດ ຫ ເຮືອນ ແມ່ຄູສອນເພິ່ນວ່າ. ເອີ ກະຖືວ່າເພິ່ນກະຕັ້ງໃຈໄປໂຮງຮຽນຢູ່ ບຸນເພັງ. ບາງມື້ເພິ່ນກະໄປ. ກິນເຂົ້າແຕ່ໃສດຽວນີ້ບໍ່? ບໍ່ໄດ້ໄປ. ຮະ? ນາງລອຍຮະ? ກະຜູ້ຫຼັກຜູ້ໃຫຍ່ຫັ້ນແຫຼະ ຊື້ເຂົ້າຊື້ອັນນັ້ນໃຫ້ເພິ່ນ. ກະດີໃຈແຫຼະ ຜູ້ນັ້ນກໍໄດ້. ແຕ່ວ່າລູກລາວກໍ ໂອ້ ແບບວ່າຄາວໜຶ່ງເປັນໄຂ້ ຄາວໜຶ່ງເປັນໄອ ເດັກນ້ອຍຫັ້ນນະ ບຸນມີນະ. ເອີ ເຄາະຕາຊິແລ້ວ ສະມິງເອີຍ. ຫຼິ້ນຕາມພາສາເດັກນ້ອຍແຫຼະ. ໄປເສຍໜີ້ຄ່າເລກເຂົາອີກເນາະ. ໝົດເທົ່າໃດເດ້ ຊື້ເລກ 6,000 ຊື້ເລກຕິດໜີ້ໝົດ 6,000 ທຸກຄົນ. ກະຫວັງວ່າຢາກຖືກເລກຫັ້ນແຫຼະເນາະ. ເຮັດແລ້ວມັນບໍ່ຖືກເດ້. ມັນບໍ່ຖືກແລ້ວກະຈຳເປັນແຫຼະພີ່ນ້ອງເອີຍ ຈຳເປັນໄດ້ໃຊ້ໜີ້ເຂົາຫັ້ນແຫຼະ. ໃຊ້ແລ້ວບໍ່ຖືກຈະເຮັດອັນໃດ ເນາະ. ຍັງຖືໜັກ ໄດ້ເງິນຫຼາຍ ເຈາະໂທລະສັບ. ເຄີຍຖືກຢູ່ບໍ່ ຕັ້ງແຕ່ຊື້ເລກມາ? ຖືກສອງເທື່ອ ສາມເທື່ອ. ມາຂາວກໍຖືກ. ໂອ້ ຂາວກໍຖືກບໍ່? ເລກກະໂປ ໂອ້ ຖືກ ພັນນະຫຳ ພັນບໍ່? ມາແປງບອກເທື່ອ. ເອີ ຊັນເລກ ບອກອ້າຍເດີ ແປງເດີ ໄດ້ຊື້ຂະໜົມມາໃຫ້ກິນດອກ. ຄັນຖືກເລກຊິຊື້ຂະໜົມມາໃຫ້ກິນແລ້ວນະ. ຖືກຫ້າເທື່ອ ຫົກເທື່ອ ຖືກເລກ ເນາະ. ເອີ ບອກເດີ ເທື່ອໜ້າເດີ ຄັນບອກອ້າຍແລ້ວນະ. ຄັນມື້ເລີເລກອອກແລ້ວບອກໂລດ. ບາງທີອ້າຍຊື້ຖືກ ໂອ້ຍ ແປງກິນຂະໜົມວ່າຊັ້ນ. ຈື່ຢູ່ບໍ່ລູກເຈົ້ານີ້ຈັກຄົນນີ້? ສີ່ຄົນ. ຊື່ແນວໃດແດ່ລະ? ຈື່ຊື່ໝົດທຸກຄົນຢູ່? ຈື່ຊື່ໝົດທຸກຄົນບໍ່? ບັກບັງ ບັກຊັງ ບັກແປັກ ບັກຂາວ ສະມິງ. ເອີ ຈື່ຢູ່ເນາະ. ແປດູແຫຼະ ຢາກໄດ້ໂທລະສັບ ຢາກໄດ້ໂທລະສັບກະຫາຂຸດເຂດເກັ່ງໆແຫຼະ. ໄດ້ຢູ່ບໍ່ຂຸດເຂດນະ? ຂຸດເຂດໄດ້ຫຼາຍໆກໍໂຮມໄວ້ເທື່ອລະ 10,000 10,000 ເຈົ້າກໍບໍ່ຊື້ຂະໜົມ. ເອົາ ປະມານນີ້ເດີພີ່ນ້ອງເດີ ກະຢ້ຽມຢາມຖາມຂ່າວ ຫາມາຄືກັນ ນີ້ເນາະ ກໍຄືເຮົາມາຢ້ຽມຢາມຖາມຂ່າວເອື້ອຍພອນວິໄລເນາະ ກໍຄືຖາມທ້າວແປງກັບທ້າວຂາວແຫຼະວ່າ ຢາກໄປໂຮງຮຽນບໍ່ ເພິ່ນກໍວ່າຢາກໄປເນາະ ເນາະ. ຖ້າວ່າຢາກໄປກະ ຖ້າວ່າມີຜູ້ຫຼັກຜູ້ໃຫຍ່ເພິ່ນສະໜັບສະໜູນໃນການສຶກສາຂອງເດັກນ້ອຍນີ້ກະ ຊິມາບອກໃໝ່ເດີແປງເດີ ແລ້ວກະຊິພາໄປຢູ່ໂຮງຮ່ຳໂຮງຮຽນກໍໄດ້ ຊິພາໄປສົ່ງ. ໂອ້ ໃສ່ຊຸດແບບງາມໆເລີຍນະແປງ ໃສ່ເສື້ອຂາວເຂົ້າໃນເລີຍນະ ຜາຍຖົງເນາະ ມີປຶ້ມນຳ. ໂອ້ຍ ເອີ ໄປໂຮງຮຽນເລີຍແຫຼະ ໃຄຢູ່ໂຮງຮຽນໄກເນາະ. ຫາກຊິຍາກບັດເອົານ້ອງເນາະ ບັດແມ່ໃຫ້ເອົານ້ອງ ພາຊິໄດ້ຂາດໂຮງຮຽນອີກຕອນນີ້ນະ. ແລ້ວມາເຄາະຕາໄດ້ສະມິງ ເບິ່ງແດ່ນ້ອງເຈົ້າຫຼິ້ນ ແຕ່ຢ້ານມັນເຄາະຕາອີ່ຫຼີນີ້. ເອົາ ເອີ ຄັນເພິ່ນຫຼິ້ນແລ້ວໄປວົນເພິ່ນລະບໍ່ໄດ້ເນາະ. ເອີ ຫຼິ້ນໂລດ ຫຼິ້ນໂລດ ຫຼິ້ນຜູ້ດຽວຫັ້ນແຫຼະ ເຈັບກໍເຈັບຜູ້ດຽວຫັ້ນແຫຼະ ເຫັນແລ້ວຊະເນາະ. ປະມານນີ້ເດ້ພີ່ນ້ອງເດີ ຄືມາຢ້ຽມຢາມຖາມຂ່າວເພິ່ນເນາະ ເອີ ພໍໄດ້ຮູ້ຈັກກັນເນາະ ແລ້ວກໍເດັກນ້ອຍເຂົາກໍຕັ້ງໃຈຢາກໄປໂຮງຮຽນນັ້ນແຫຼະເນາະ ບໍ່ວ່າໃຜ ບາງທີເຫັນໝູ່ໄປໂຮງຮຽນກໍຢາກໄປ ແຕ່ວ່າເຮົາມັນບໍ່ມີຄືຄົນອື່ນ ແລ້ວກໍບໍ່ໄດ້ຮຽນ ຊິປະມານນີ້ນະ ລູກເພິ່ນນະ. ອ່ະ ໃນວິດີໂອໜ້າພໍ້ກັນໃໝ່ທຸກຄົນ ຂອບບຸນຂອບຄຸນ FC ທຸກຄົນທີ່ເຂົ້າມາຮັບຊົມ ແລະ ຕິດຕາມຊ່ອງຢູທູບບ່າວບ້າງ ພໍ່ແມ່ພີ່ນ້ອງເອີຍ. ມື້ໜ້າຈັ່ງຊິມາຫາເອື້ອຍເພິ່ນເມີເດີທຸກຄົນເດີ ເຮົາໄດ້ໄປຫານ້ອງເຕີນໃນວິດີໂອຕໍ່ໄປ ພໍ່ແມ່ພີ່ນ້ອງ. ມື້ວານນີ້ກໍສຳພາດເພິ່ນຢູ່ເນາະ ມື້ນີ້ກໍຊິເຂົ້າໄປຫາເພິ່ນໃໝ່ເນາະ. ເອີ ດຽວຖາມແດ່ ຕອນເຈົ້າອອກລູກນີ້ ເຈົ້າອອກທຳມະຊາດບໍ່? ໂດຍ. ເອີ ບໍ່ໄດ້ໄປໂຮງໝໍບໍ່? ບໍ່ ບໍ່ເຄີຍໄປ. ໂອ້ ອອກຜູ້ດຽວເລີຍ. ຢູ່ປ່າພຸ້ນ. ຢູ່ປ່າ. ໂອ້ຍ ແມ່ນຄົນປ່າແມ່ນຈັກນີ້ ໄປອອກລູກອອກຢູ່ປ່າວ່າຊັ້ນ. ອອກຜູ້ດຽວຂ້ອຍອີ່ຫຼີນະ ທຳ ຂາວບໍ່? ຮະ? ຂາວບໍ່? ເປາະເສືອ ກໍຢູ່ນຳແມ່ ມານຳບໍ່ຂາວຫັ້ນແລ້ວ. ນີ້ອອກສະມິງອັນຢູ່ພຸ້ນ. ໂອ້ ຕອນເຈົ້າໄປອອກສະໝິງ ມາຂາວເປັນຄົນຢູ່ນຳເຈົ້າ. ເອົາ ຄືມີອອກຢູ່ເຮືອນແຫຼະ? ບໍ່ ຂ້ອຍຢາກເຫັນຄົນ ເຂົາອອກລົງ ເຂົາອອກຜູ້ດຽວ. ໄປເບັ່ງອອກຜູ້ດຽວເລີຍ. ໂອ້ ເຈົ້າກໍໃຈເນາະ. ເຈົ້າກໍເຫັນບໍ່ຕອນແມ່ອອກລູກ? ໂດຍ. ລາວບໍ່ເຫັນເນາະ. ເຈົ້າບໍ່ຢ້ານບໍ່? ບໍ່. ເຮີ້ຍ ຢ້ານເດ້ຂ້ອຍ. ໄປອອກຢູ່ປ່າ ຜົວກໍບໍ່ຮູ້ຈັກ ຍາດຕິພີ່ນ້ອງບໍ່ຮູ້ຈັກເລີຍ. ເອີຍ ຜູ້ດຽວ ຂ້ອຍຈະຄ່ອຍໂອມມາອອກຜູ້ດຽວ ຂ້ອຍ ຂ້ອຍວ່າໄປຂີ່ຈົນອອກລູກ ຂ້ອຍເອົາໄກ ປານນັ້ນເລີຍເນາະ. ໂອ້ ໃຈແທ້ເຈົ້ານີ້. ເອີ ອອກລູກຜູ້ດຽວອີກ. ໂອ້ຍ ບໍ່ເກັ່ງແທ້. ບັດນີ້ໄດ້ເຈົ້າເຮັດໄດ້ ເຈົ້າຫຍັງເຫັນ ແມ່ອຸ້ມນ້ອງມາແລ້ວແມ່ນບໍ່? ເອີ ອໍ ໂທ້ ເຮັດໄດ້ຊິຍ່າງໄດ້ອອກລູກ ໄດ້ເລີຍ ບໍ່ໄດ້ໄກ ນີ້ຖືປາ. ອໍ ໂອ້ ປານນັ້ນເນາະ. ອັນນີ້ຄືບ່າວຫວ່າງບໍ່ຮູ້ຈັກເລີຍເດີທຸກຄົນ. ບາງຄົນເຂົາກໍໄປອອກຢູ່ໂຮງໝໍເນາະ. ບໍ່ເດີ. ອັນນີ້ເອື້ອຍພອນວິໄລນີ້ບໍ່ເຄີຍອອກຢູ່ໂຮງໝໍເດີ ອອກແບບທຳມະຊາດ. ຂ້ອຍໄປອັນນັ້ນ ນ້ອງແດງ ຂ້ອຍລະໄປອັນນັ້ນ ເຂົາໄປຈັບລາວ ຕອນລາວອອກລູກຫັ້ນເດ້. ເອີ ຄົນມັນອອກງ່າຍກໍອອກງ່າຍ ຜູ້ມັນອອກຍາກກໍຍາກ ແມ່ນບໍ່? ເອີ ເອົາ ສ່ຳນີ້ແຫຼະທຸກຄົນເອີຍເນາະ. ຈັ່ງໃດກໍຂໍໃຫ້ນ້ອງເພິ່ນ ພໍຜູ້ຫຼັກຜູ້ໃຫຍ່ສົ່ງເສີມໃນການສຶກສາຮ່ຳຮຽນຂອງເພິ່ນເນາະ. ເດັກນ້ອຍເຂົາກໍຢາກຮ່ຳຮຽນນັ້ນແຫຼະ ແຕ່ວ່າມັນຕົ້ນທຶນມັນບໍ່ມີເນາະ. ວິດີໂອໜ້າພົບກັນໃໝ່ເດີພີ່ນ້ອງເດີ. ຂອບພະຄຸນເບິດທຸກຄົນທີ່ເຂົ້າມາຮັບຊົມ ແລະ ຕິດຕາມເນາະ. ດຽວວິດີໂອຕໍ່ໄປກະ ຄັນເຫັນເອື້ອຍພອນວິໄລໄປຂາຍເຄື່ອງ ກະຊື້ຊ່ອຍເພິ່ນເດີພີ່ນ້ອງເດີເນາະ ທາງເມືອງຊົນ ພໍ່ແມ່ພີ່ນ້ອງ. ເອົາ ຄລິບນີ້ອຳລາພາຈາກທຸກຄົນທຸກທ່ານ ສະບາຍດີ ສະບາຍດີ. ຈະໂດຍບໍ່ຫະ? ຈະໂດຍກັບຫຍັງ? ຮະ? ຈະໂດຍແລ້ວ. ອັນນັ້ນເດ້ ກິນແລ້ວຫຳ ກິນໄດ້ໄໝ? ພຸ້ນ ເບິ່ງນ້ອງເຈົ້າກິນເຂົ້າ. ເອີ.